ອີກບັນຫາໜຶ່ງ ເວລາເຈົ້າມາວັງວຽງແລ້ວນະ ການຫາໂຮງແຮມເປັນອີ່ຫຍັງທີ່ຍາກຂະໜາດ. ຂ້ອຍຊິແນະນຳບ່ອນໜຶ່ງໃຫ້ເຈົ້າ ມັນຊື່ໂຮງແຮມວ່າກອງຣີສອດ. ນີ້ ພວກເຈົ້າເບິ່ງນີ້ ຕ່າງຈາກໂຮງແຮມທີ່ຂ້ອຍໄປທ່ຽວມາໝົດເລີຍ. ເພາະວ່າຫຍັງ? ມັນເປັນກຶ່ງຣີສອດ ເປັນແບບອີ່ຫຍັງ ເປັນສວນນ້ອຍໆນະ ງາມດີ. ແມ່ນແລ້ວມະນຸດ ຄວາມລຳບາກອີກອັນໜຶ່ງຂອງການມາຫຼິ້ນວັງວຽງກໍຄືການຫາໂຮງແຮມ. ເພາະວ່າໂຮງແຮມຢູ່ແຖວນີ້ກໍແມ່ນ ດຽວນີ້ລາຄາຄ່ອນຂ້າງດີດສູງເນາະ ສະຕາດຕັ້ງແຕ່ 300,000 ກີບໄປຈົນຮອດຫຼາຍລ້ານເລີຍ. ເຊິ່ງລາຄາສະເລ່ຍກໍຈະຢູ່ທີ່ປະມານ 500,000 600,000 ເນີ້ຍ ຈະມີຄ່ອນຂ້າງຫຼາຍ ແລ້ວກໍເປັນເກດດີ. ແລະມື້ນີ້ຂ້ອຍກໍຊິເອົາໂຮງແຮມໜຶ່ງມາແນະນຳໃຫ້ພວກເຈົ້າ ກໍຄືກອງຣີສອດ. ສະບາຍດີ. ເບິ່ງຫ້ອງລະ? ເບິ່ງແລ້ວ. ພາໄປເບິ່ງຫ້ອງດູວ່າງາມບໍ່? ມັນຈະເປັນຕູ້ຄອນເທນເນີ ແລ້ວເພິ່ນເຮັດແບບວ່າອອກແບບສະໄຕລອຟໜ້ອຍໜຶ່ງແດ່ ແລ້ວກະປົນສວນສີຂຽວເຂົ້າໄປຫັ້ນນະ. ມັນຈະແບບວິນເທດເລີຍອະ ໂອ້ ເປັນເຫຼັກເນາະ ເປັນເຫຼັກໄປເລີຍ. ນີ້ໄຟ ເຮີ້ຍ ເຂົ້າເບິ່ງຫ້ອງນ້ຳກ່ອນເລີຍ ອັນດັບແລກ ເຂົ້າເບິ່ງຫ້ອງນ້ຳກ່ອນ. ມັກແຮງຫ້ອງນ້ຳ ຫ້ອງອາບນ້ຳ ຫ້ອງອາບນ້ຳຄັກແຮງ. ນ້ຳໄຫຼໄຟສະດວກເລີຍ. ນີ້ ບໍ່ເຂົ້າໃຈເປັນຫຍັງຕ້ອງມີສາມລັອກ ແຕ່ວ່າ ມີສາມປະຕູ. ເອີ ສາມປະຕູ ແຕ່ຖ້າສາມປະຕູນີ້ໄປເຈີກັນເບິດບໍ່? ແມ່ນ ຈ໊ະເອກັນໄດ້ ແບບວ່າມາກັບແຟນກໍແບບຈ໊ະເອ ຈ໊ະເອກັບແຟນຢູ່ເບິ່ງນີ້ໄດ້. ລອງເປີດເບິ່ງບໍ່? ເຮີ້ຍ ຄັກວ່ະ. ເອີ ຊັກໂຄກກໍດູດີດ້ວຍ. ນ້ຳໄຫຼ ແຕ່ມັນຈະມີຕູ້ເຢັນໃຫ້ ມີຕູ້ເຊັບນ້ອຍ ມີແປງຖູແຂ້ວ ມີຫວີ ແລ້ວກະ ມີຕູ້ເຢັນ. ເອີ ຕົວນີ້ມີໄດເປົ່າຜົມພ້ອມ. ນີ້ ຣີໂມດທີວີ ຣີໂມດແອ. ແຕ່ອັນນີ້ທີ່ສຳຄັນ ນີ້ພວກເຈົ້າເບິ່ງ ມີໂຕະໃຫ້ນັ່ງ ແລ້ວໃຊ້ແສງຈາກທຳມະຊາດເລີຍເດ້. ນີ້ ລອດມານີ້ ແລະ ໄຮໄລຂອງງານຄື ໂຄດໄຮໂຊເລີຍ. ດຽວເປີດນ້ຳໄດ້ບໍ່? ໂອ້ ໄດ້ ເລີດ. ມັນຕ້ອງມີແສງແລ້ວ ຕ້ອງມີແສງແລ້ວ. ເລີດ. ແລ້ວວິວທາງດ້ານຫຼັງກໍຊິເປັນຫ້ອງນ້ຳຕົວອັນ ເອີ້ນຫຍັງວະນີ້ ຫ້ອງອີ່ຫຍັງວະ? ແຕ່ວ່ານ້ຳຕອນນີ້ມັນບໍ່ມີ ແຕ່ກໍຍັງເປັນວິວຂອງແບບຄັກເລີຍອະ. ອໍ ໂຄດຄັກເລີຍ. ນີ້ສາມາດເປີດໄດ້. ບັດ ຖ້າມາຊ່ວງລະດູຝົນນະ ແບບວ່າ ຄືສີຂຽວງາມຂະໜາດ ແລ້ວກໍນ້ຳຕົວນີ້ກໍຊິແບບໄຫຼຕະຫຼອດ. ແລ້ວຝົນຕົກຫັ້ນນະ ແບບວ່າເຮົານອນແບບຊົມວິວນະ. ບັນຍາກາດຄັກແຮງ. ນີ້ ແມ່ນ ອອກມານອກ ທຸກຫ້ອງກໍຈະມີລັອກຂອງຕົວເອງໄວ້. ໂອ້ ຄັນແບບຍາມນ້ຳມັນໄຫຼເນາະ. ໃສ່ທຸລຽນລາວ ນີ້ທຸລຽນລາວ ເຫັນບໍ່? ອໍ ໝາກມີ້ ອໍ ງາມຂະໜາດເລີຍ. ເຊິ່ງໂຮງແຮມກອງຣີສອດເນີ້ຍ ກໍຢູ່ໃຈກາງເມືອງນີ້ເລີຍ ບໍ່ໄດ້ອອກໄປນອກເລີຍ. ຖ້າຜູ້ໃດຄິດບໍ່ອອກແມ່ນຕົວຂົວໃໝ່ ຈະແມ່ນລ້ຽວມານິດໜຶ່ງກະຮອດແລ້ວ ປະມານ 100 ແມັດກະແມ່ນ. ເຊິ່ງມັນຈະຢູ່ອີກຟາກໜຶ່ງຂອງນ້ຳຊອງ ຫຼືວ່າຖ້າໃຜມາທາງຂົວເກົ່າກໍຈະແມ່ນຕ້ອງໄດ້ຂີ່ລົງມາຈົນມາຮອດບ່ອນຂົວທີ່ເປັນຂົວສະລິງອະ ທີ່ເປັນເສັ້ນທີ່ຝຣັ່ງເຂົາເຈົ້າມັກຂີ່ລົດຂ້າມໄປ. ຕົວນັ້ນລະຂ້າມມາກໍຈະມາເຈີໂຮງແຮມກອງເຊັ່ນກັນ. ຕົວຫ້ອງແມ່ນຈະມີຫຼາຍໆເກດ ຕັ້ງແຕ່ເກດຄອບຄົວ ເຊິ່ງຈະເປັນບ້ານຫຼັງໃຫຍ່ເລີຍສອງຊັ້ນ ເຮົາສາມາດຢູ່ໄດ້ທັງຄອບຄົວເລີຍ ແລ້ວກໍຈະມີເດີ່ນໜ້າບ້ານ ເປັນບ່ອນໃຫ້ເຮົາປິກນິກໄດ້ແບບຄອບຄົວ ກິນຊີ້ນດົງຊີ້ນດາດ ຫຼືວ່າໃຜບໍ່ມີກໍສາມາດສັ່ງເພິ່ນມາໄດ້. ຕົວທີສອງຊິເປັນແບບສຳລັບເບິ່ງວິວແຄມໂຕນ້ຳຊອງນ້ອຍທີ່ລັດເຂົ້າມາທາງໃນ. ຕົວນີ້ຈະໃຫ້ວິວແບບອີກແບບໜຶ່ງ ກໍຄືເປັນເປີດໂລ່ງເລີຍ ແລ້ວກໍຊິມີອ່າງຈັກກູຊີໃຫ້ເຮົາ ຢ່າງທີ່ຂ້ອຍເອົາໃຫ້ເບິ່ງເລີຍ. ແລະຕົວສຸດທ້າຍຊິເປັນແບບໂຊນອີກເບື້ອງຂອງຖະໜົນ. ຕົວນີ້ບໍ່ຕ້ອງກັງວົນເລື່ອງສຽງເດີ ສຽງຈະບໍ່ເຂົ້າມາເດັດຂາດ ແລ້ວກໍຈະໄດ້ຟີລເປັນແບບເໝືອນເປັນບ້ານຊົງເກົ່ານິດໜຶ່ງ ແຕ່ປົນກັບກ່ອງເຂົ້າໄປ ເຮັດໃຫ້ມັນມີຄວາມເປັນລອຟ ຄວາມເປັນສະໄຕເກົ່າໆເຂົ້າໄປນຳກັນ. ແລະອີກສ່ວນໜຶ່ງຈະເປັນສ່ວນກາງ ສ່ວນກາງນີ້ຈະເປັນສ່ວນທີ່ເຮົາໄວ້ກິນອາຫານເຊົ້າ ຫຼືວ່າເຮັດປາຕີ້ ຫຼືວ່າສັງສັນກັນຖ້າກັນ ຢູ່ນີ້ຈະເປັນຈຸດກາງໜຶ່ງ. ແລະອີກໂຊນທາງຂ້າງມັນຊິເປັນສະລອຍນ້ຳຂະໜາດນ້ອຍ ສາມາດພາລູກມາຫຼິ້ນຢູ່ນີ້ໄດ້ເລີຍ. ເຊິ່ງຕົວຂ້ອຍກໍເຄີຍໄປມາຫຼາຍໂຮງແຮມແລ້ວ ຕັ້ງແຕ່ໂຮງແຮມ 300,000 500,000 ລ້ານໜຶ່ງ ຈົນໄປຮອດ 4 ລ້ານມັນກໍມີ. ແຕ່ວ່າໂຮງແຮມເນີ້ຍມັນຄ່ອນຂ້າງເກີນລາຄາອີ່ຫຼີເດ້. ດ້ວຍວ່າເຂົາເຈົ້າໃສ່ໃຈເລື່ອງລາຍລະອຽດຕ່າງໆ ອາຫານການກິນ ຫຼືວ່າຕັ້ງແຕ່ທາງເຂົ້າມາແລ້ວແຫຼະ ຕັ້ງແຕ່ບ່ອນຕ້ອນຮັບມາກໍແບບແປກຕາ. ເພາະວ່າທີ່ເຫັນສ່ວນຫຼາຍຢູ່ໂຮງແຮມວັງວຽງ ມັນສ່ວນຫຼາຍມັນຈະເປັນໂຮງແຮມจ๋າເລີຍ ເຊິ່ງມັນຈະຕ່າງຈາກຕົວນີ້. ຕົວນີ້ມັນຈະເປັນຣີສອດ ມັນກໍເລີຍເຮັດໃຫ້ເຮົາມີສະໜາມຫຍ້າ ມີສີຂຽວ ຕົວນີ້ເຮັດໃຫ້ເຮົາຜ່ອນຄາຍຂຶ້ນຫຼາຍກວ່າເກົ່າ. ຕົວນີ້ຊິເປັນແບບວ່າໄຮໄລແບບງານສ່ວນຕົວເລີຍ. ນີ້ ເປັນຫຼັງເລີຍຕົວນີ້ນະ ສາມາດຢູ່ໄດ້ແບບຄອບຄົວ ແລະເປັນຫຼັງຂອງຕົວເອງ ມີສວນຂອງຕົວເອງ ມີບ່ອນຈອດລົດຂອງຕົວເອງ ໂຄດຄັກເລີຍ. ດຽວຂ້ອຍຊິພາພວກເຈົ້າມາເບິ່ງຫ້ອງສຳລັບຄອບຄົວ ໃຫຍ່ເລີຍ ເຫັນບໍ່? ແລ້ວກໍມີສວນເປັນຂອງຕົວເອງຂ້າງໜ້າ ສາມາດແບບວ່າ ອົາອາຫານມາເຮັດກິນຢູ່ນີ້ໄດ້ເລີຍ ຊີ້ນດົງຊີ້ນດາດ ນັ່ງປາຕີ້ກັນນ້ອຍໆຢູ່ນີ້ ປິກນິກ ນີ້ ແລ້ວຂຶ້ນຫ້ອງ ເຮີ້ຍ ເໝາະເດ້ນີ້ ຂ້ອຍວ່ານະ. ດຽວຊິພາໄປຈອບເບິ່ງໜ້ອຍໜຶ່ງນະ ແຕ່ວ່າຂ້ອຍບໍ່ໄດ້ພັກຢູ່ຫ້ອງນີ້ ດຽວຊິພາໄປຈອບເບິ່ງ. ມັນຈະເປັນຟີລຂອງກ່ອງເຫຼັກຫັ້ນແຫຼະ ຂັ້ນໄດຂຶ້ນ. ມັນໄດ້ຈັກຫ້ອງວະນີ້ ໜຶ່ງ ສອງ ສາມ ໂອ້ ນອນໄດ້ສັກຫົກເຈັດຄົນ ຫຼືວ່າ 10 ຄົນພຸ້ນນີ້ ຫຼາຍໆວ່າ. ແຕ່ວິວເປັນກາເດັນເລີຍເນາະຈານ. ໂອ້ ນັ່ງປິກນິກຢູ່ນີ້ເລີຍນີ້ຈານ. ໃຫ້ກັນໄກກາຣັນຕີກໍໄດ້ ຄັກບໍ່ກັນໄກ? ໂອ້ ທີ່ສຸດ ທີ່ສຸດ ຖືກໃຈລະ ຖືກໃຈ ທີ່ເລືອກມາເບິດວັງວຽງແມ່ນບໍ່? ແມ່ນ. ມັນຄັກບໍ່? ມັນມີສວນນ້ອຍໆໃຫ້ເຮົາຢູ່ນະ ຄັກດີເວີຍ. ກະຊິເອົາມາເລົ່າປະມານນັ້ນແຫຼະ. ຖ້າຜູ້ໃດສົນໃຈ ດຽວຂ້ອຍຊິປະເບີເພິ່ນໄວ້ໃນຄອມເມັນເດີ. ຂອບໃຈມະນຸດ ບາຍບາຍ.